ບ່າວຜູ້ໄທແຂງແຮງເນາະ 50 ກິໂລເດີ ໄດ້ຊິແພ້. ໂອ້ ໂຄດເກັ່ງເນາະ. ໜັກແລ້ວ ບາດນີ້ໜັກແລ້ວ. ໂຄດເກັ່ງບ່າວຜູ້ໄທເນາະ. ໂອ້ ຊື້ເຂົ້າຊ່ອຍອ້າຍແດ່ ອ້າຍມາຂາຍເຂົ້າ. ນ້ອງບໍ່ມີເງິນ. ບໍ່ມີເງິນ. ໂດຍ. ອ້າຍໃຫ້ຕິດໜີ້ໄດ້ ເອົາບໍ່? ເອົາ. ຕິດໜີ້ແລ້ວຈ່າຍເດ້. ໂດຍ. ຕິດໜີ້ບໍ່ຈ່າຍບໍ່ໄດ້ເດ້ ຕ້ອງຈ່າຍເດ້. ນ້ອງເພິ່ນບໍ່ມີເຂົ້າກິນເນາະ ແລ້ວບັດນີ້ບ່າວໄທບ້ານນອກກັບບ່າວຜູ້ໄທນະມາຂາຍເຂົ້າພໍດີເນາະພີ່ນ້ອງ. ຂາຍເຂົ້າໃຫ້ນ້ອງ. ເອີ ຂາຍເຂົ້າໃຫ້ນ້ອງ ອັນ ນ້ອງນານເນາະ ເພິ່ນວ່າບໍ່ມີເງິນ ດຽວໃຫ້ນ້ອງຕິດໜີ້ເອົາ ພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກະໄດ້ມອບເຂົ້າສານໃຫ້ນ້ອງນານແລ້ວເນາະ. FC ຈາກໃສບ່າວຜູ້ໄທ? FC ທາງຝັ່ງໄທ. ຝັ່ງໄທບໍ່? ແມ່ນໆ. ໂອ້ ຕ້ອງຂອບໃຈ ແລະກະຂອບຄຸນເພິ່ນຫຼາຍໆເນາະ ທີ່ຝາກເຂົ້າຝາກນ້ຳໄປໃຫ້ຄອບຄົວທຸກຍາກເນາະ. ນັ້ນກໍຄືຄອບຄົວນ້ອງນານເນາະ ນ້ອງນານເນາະ. ໂດຍ. ເພິ່ນບໍ່ມີເຂົ້າກິນໃນຕອນນັ້ນນະພີ່ນ້ອງ. ບ່າວໄທບ້ານນອກຂຶ້ນໄປເຮືອນຊານເນາະ ເຮືອນຄົວຂອງເພິ່ນຢູ່ທາງພຸ້ນເນາະ ແລ້ວກະເພິ່ນເປີດເຂົ້າໃຫ້ເບິ່ງເລີຍ ເປີດຕິບເຂົ້າເນາະ ຄືແບບບໍ່ມີເຂົ້າຈັກເມັດເລີຍ. ນີ້ພີ່ນ້ອງ ເປັນອີກໝູ່ບ້ານໜຶ່ງພີ່ນ້ອງ ທີ່ມີວິວສວຍງາມເນາະ ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕະໂອຍເນາະພີ່ນ້ອງ ຊົນນະບົດລາວພີ່ນ້ອງ. ນີ້ເນາະ ບັນຍາກາດດີໆເລີຍພີ່ນ້ອງ ເຮືອນຊານບ້ານຊ່ອງເນາະ ເຂົາເຈົ້າຢູ່ກັນລຽບງ່າຍຈັ່ງຊີ້ເລີຍພີ່ນ້ອງເອີຍເນາະ. ແລ້ວກະບ່າວໄທບ້ານນອກກະຊິພາພີ່ນ້ອງນະໄປຢ້ຽມຄອບຄົວນ້ອງນານເນາະ ທີ່ວ່າບໍ່ມີເຂົ້າສານກິນເນາະ ຕອນນັ້ນເນາະ. ຕອນນີ້ກະມາກັບບ່າວຜູ້ໄທພີ່ນ້ອງນີ້ເນາະ. ສະບາຍດີເດີ FC ບ່າວຫຼ້າ ສະບາຍດີ. ນີ້ບ່າວຜູ້ໄທບ້ານນາ Channel ເນາະ ບ່າວໄທບ້ານນອກມາກັບບ່າວຜູ້ໄທເນາະ. ນີ້ ແມ່ນ ໆ ມາຢ້ຽມນ້ອງນານບໍ່ບັດນີ້? ແມ່ນໆ ເຫັນນ້ອງນານເພິ່ນບໍ່ສະບາຍ. ເອົ້າ ລາວບໍ່ສະບາຍບໍ່? ແມ່ນໆ. ອໍ ແລ້ວກະມີ FC ເພິ່ນຝາກເຂົ້າສານມາໃຫ້ນ້ອງ ຝາກເຂົ້າສານມາໃຫ້ນ້ອງ. ແມ່ນໆ. ໂອ້ ກະດີຄືກັນເນາະ. ແມ່ນໆ. ມີ FC ຝາກເຂົ້າມາໃຫ້ເພິ່ນເນາະ ເພິ່ນວ່າ ເພາະວ່າເຮົາມາເດືອນກ່ອນບໍ່? ແມ່ນ ເດືອນກ່ອນນີ້. ລາວວ່າບໍ່ມີເຂົ້າກິນເນາະ. ແມ່ນໆ ເພາະວ່າເພິ່ນບໍ່ມີເຂົ້າ ຕອນນີ້ກະເຂົ້າສານນ້ອງເພິ່ນຊິເບິດແລ້ວ. ອໍ ບໍ່ມີເຂົ້າ. ໄປມື້ນັ້ນນະ ເຂົ້າໃນຕິບກະບໍ່ມີເລີຍເນາະ. ແມ່ນໆ. ໄປ ເຮົາໄປຢ້ຽມຢາມນ້ອງນຳກັນບັດນີ້. ສະບາຍດີ. ສະບາຍດີ. ອໍ ບໍ່ໄດ້ພໍ້ນ້ອງນານດົນອີ່ຫຼີເນາະ. ເປັນຈັ່ງໃດນ້ອງນານຊ່ວງນີ້? ຄອບຄົວນ້ອງເປັນຈັ່ງໃດແດ່? ເຂົ້ານ້ຳຊຳປາ. ຍັງຢູ່ບໍ່ເຂົ້າກິນຕອນນີ້ ຫຼືວ່າເບິດແລ້ວ? ຍັງໜ້ອຍ. ຍັງໜ້ອຍບໍ່? ໂດຍ. ອໍ ເບິ່ງຊົງແລ້ວຄືຄັດຂີ້ມູກນີ້ ເປັນຫຍັງນີ້? ເປັນໄຂ້ບໍ່? ໂດຍ. ເປັນໄຂ້ບໍ່ສະບາຍບໍ່? ໂອ້ ກິນຢາແລ້ວ? ກິນແລ້ວ. ກິນແລ້ວ? ໂດຍ. ແຕ່ຍັງບໍ່ດີບໍ່? ໂດຍ. ເປັນໄຂ້ຈັກມື້ແລ້ວ? ສອງມື້ແລ້ວ. ສອງມື້ນີ້ແຫຼະ? ໂດຍ. ອໍ ເປັນໄຂ້ສອງມື້ແລ້ວ. ເສັດ ບັດນີ້ໄດ້ໄປໂຮງຮຽນ ຫຼືວ່າເຂົາພັກໂຮງຮຽນແຫຼະ? ພັກໂຮງຮຽນແລ້ວ. ພັກໂຮງຮຽນແລ້ວເນາະ. ສອບເສັງແຫຼະ? ແລ້ວ. ໂອ້ ລຽບຮ້ອຍເນາະ. ປາດ ນ້ອງເພິ່ນເປັນໄຂ້ເນາະ. ໄດ້ຊື້ຢາມາກິນແລ້ວເນາະ? ໂດຍ. ຂ້ອຍກະບໍ່ຈັກເນາະວ່ານ້ອງເປັນໄຂ້ເນາະ. ສຽງກະປ່ຽນໄປເນາະບັດນີ້ເນາະ. ໂອ້ ພໍ່ແມ່ນ້ອງໄປໃສເບິດມື້ນີ້? ຫຼົກມັນ. ໄປຫຼົກມັນ? ໂດຍ. ອໍ ຫຼົກມັນຄືຂຸດມັນ ຖອນມັນນັ້ນແຫຼະພີ່ນ້ອງ. ຫຼົກມັນຂອງໃຜບັດນີ້? ມັນເຈົ້າເອງບໍ່ ຫຼືມັນຂອງຄົນໃນບ້ານ? ມັນອາຈານມ່ວງ. ເອີ ພໍ່ນ້ອງບໍ່ ພໍ່ແມ່ນ້ອງບໍ່ ຖອນມັນຢູ່ຫັ້ນນະ? ແມ່ນ. ເອີ. ອໍ ໄປຮັບຈ້າງບໍ່ ຫຼືວ່າໄປສົ່ງແຮງກັນ? ໄປສົ່ງແຮງກັນ. ສົ່ງແຮງກັນເນາະ. ໂດຍ. ໄປສົ່ງແຮງກັນເນາະພີ່ນ້ອງ. ບັດນ້ອງເຈົ້າເດ້ສະ? ເປັນໄຂ້. ນ້ອງເຈົ້າກໍເປັນໄຂ້? ໂດຍ. ເອົ້າ ຢູ່ໃສລະນ້ອງເຈົ້າ? ເຂົາອອກແລ້ວ. ຮະ? ເຂົາອອກສວນລະ? ເອີ ອອກສວນນຳ. ແມ່ນ. ນ້ອງເຈົ້າເປັນໄຂ້ກໍໄປສວນບໍ່? ໂດຍ. ອອກສວນ. ສະແດງວ່າເປັນໄຂ້ເບິດຄອບຄົວເລີຍນີ້ເນາະ. ຈາກຜູ້ໜຶ່ງເປັນກັບຜູ້ໜຶ່ງອີກ ຈັ່ງຊີ້ເດ້ຫວັດນີ້ນະ. ອາກາດບໍ່ດີເນາະມື້ນີ້ ໂດຍ ຊ່ວງນີ້ເນາະ. ໂດຍ. ອໍ ອາກາດບໍ່ດີ ເພາະວ່າຝົນແດ່ ແລ້ວກະແດດແດ່ເນາະ ເຮັດໃຫ້ນ້ອງນານກໍເລີຍເປັນໄຂ້ເນາະພີ່ນ້ອງ. ໂຕກິນເຂົ້າຢູ່ບໍ່? ບໍ່. ໄດ້ກິນບໍ່ແຊບບໍ່? ໂດຍ. ອໍ ເປັນໄຂ້ແລ້ວກິນບໍ່ແຊບເນາະ. ໂດຍ. ໂຕ ນີ້ມາກັບບ່າວຜູ້ໄທເນາະ. ດີ ສະບາຍດີ. ໄປຢ້ຽມນ້ອງເປັນໄຂ້ພີ່ນ້ອງເອີຍ ມາປຸບເນາະ ນ້ອງເປັນໄຂ້ລືມມື້ນີ້ ຫຼືວ່ານ້ອງຮູ້ອ້າຍມາແລ້ວເປັນໄຂ້ເລີຍບໍ່? ໂດຍ. ເປັນໄຂ້ສອງມື້ແລ້ວນ້ອງເນາະ. ໂອ້ ອ້າຍມາພີ້ນະ ນ້ອງເປັນໄຂ້ເລີຍເນາະ ແມ່ນບໍ່? ແມ່ນບໍ່? ເອີ ຢ່າແຫຼະ ມື້ໜ້າອ້າຍບໍ່ມາອີກເດີ ດຽວອ້າຍມາມື້ໜ້າໂຕເປັນໄຂ້ອີກ. ໂອ້ຍ ຢ່າໄປຖາມນ້ອງຫຼາຍເນາະ ບັດນີ້ເນາະ ນ້ອງເພິ່ນເປັນໄຂ້ແລ້ວເພິ່ນວ່າ. ນີ້ແຫຼະເນາະ ເຮືອນຊານຂອງນ້ອງ ພໍ່ແມ່ນ້ອງກະອອກໄປໄຮ່ໄປສວນເບິດແລ້ວພີ່ນ້ອງເນາະ. ຊື້ເຂົ້າຊ່ອຍອ້າຍແດ່ ອ້າຍມາຂາຍເຂົ້າ. ນ້ອງບໍ່ມີເງິນ. ບໍ່ມີເງິນ. ໂດຍ. ອ້າຍໃຫ້ຕິດໜີ້ໄດ້ ເອົາບໍ່? ເອົາ. ຕິດໜີ້ແລ້ວຈ່າຍເດ້. ໂດຍ. ຕິດໜີ້ບໍ່ຈ່າຍບໍ່ໄດ້ເດ້ ຕ້ອງຈ່າຍເດ້. ອ້າຍເອົາມາ 50 ກິໂລ ເອົາມາແຕ່ບ້ານພຸ້ນແຫຼະ ບ້ານອ້າຍບັກໄກໆນີ້. ອ້າຍຕັ້ງໃຈຊິມາຂາຍໃຫ້ນ້ອງຊື້ນີ້ ແຕ່ນ້ອງວ່າບໍ່ມີເງິນກໍຕິດໜີ້ເອົາເນາະ. ຂາຍມັນຈຶ່ງໃສ່ເນາະ. ເອີ. ນ້ອງເພິ່ນບໍ່ມີເຂົ້າກິນເນາະ ແລ້ວບັດນີ້ບ່າວໄທບ້ານນອກກັບບ່າວຜູ້ໄທນະມາຂາຍເຂົ້າພໍດີເນາະພີ່ນ້ອງ. ຂາຍເຂົ້າໃຫ້ນ້ອງ. ເອີ ຂາຍເຂົ້າໃຫ້ນ້ອງ ນ້ອງນານເນາະ ເພິ່ນວ່າບໍ່ມີເງິນ ດຽວໃຫ້ນ້ອງຕິດໜີ້ເອົາ. ຊິຊື້ແທ້ບໍ່? ແທ້. ຄັນຊື້ແທ້ລະອ້າຍຊິຍົກກະສອບເຂົ້ານະຂຶ້ນມາພີ້ແລ້ວເດ້. ປະມານຈັກມື້ຈັ່ງຊິຈ່າຍ? ດົນ. ດົນບໍ່? ເອີ ເພື່ອຊິມີເງິນເນາະ. ໂດຍ. ອໍ ເອົາແພເຊັດແດ່ ເອົາແພເຊັດ ແບບນ້ອງເປັນໄຂ້ ແບບຮ້ອນບໍ່? ຮູ້ສຶກວ່າຮ້ອນບໍ່ ຫຼືໜາວ? ຮ້ອນ. ຮ້ອນເນາະ. ຮ້ອນເນາະ ບໍ່ໄດ້ໜາວ. ສະແດງວ່າເປັນໄຂ້ຮ້ອນເນາະ. ໂດຍ. ໂອ້ ເຂົ້າທີ່ອ້າຍມາຂາຍນະ ເຈົ້າບໍ່ມີເງິນສົດຈ່າຍ ເຈົ້າແບກເອົາເອງເດີ. ໂດຍ. ຖ້າເກີດຈ່າຍສົດລະອ້າຍຊິແບກໃຫ້ ອັນນີ້ບໍ່ໄດ້ຈ່າຍສົດ ລະກະແບກເອົາເອງເນາະ. ຕິດໜີ້. ເອີ. ຕິດໜີ້ແບກເອງ. ແນວຕິດໜີ້ຕ້ອງແບກເອງ. ໄປ ລົງໄປແບກເຂົ້າບັດນີ້. ເອົ້າ ຍິ້ມແລ້ວບັດນີ້ ບໍ່ຊື້ເລີຍຕິ? ໄປ ອ້າຍເອົາໃຫ້ລ້າໆກໍໄດ້ໄປ ເຈົ້າແບກເອົາເອງ. ບໍ່ໄຫວ. ໃຫ້ລ້າໆ ແລ້ວກໍນ້ອງແບກເອງບັດນີ້ 50 ກິໂລແລ້ວເລີຍແຫຼະເນາະ. ໂດຍ. ຖ້ານ້ອງບໍ່ໄຫວກໍອ້າຍຕ້ອງຈຳເປັນເອົາກັບຄືນເນາະ. ໂດຍ. ຊິຫາມເຂົ້ານະພີ່ນ້ອງ. ຊິແບກເຂົ້າໃຫ້ສາວ ສາວນານ ສາວນານເນາະ. ສາວເວວອີກແລ້ວ. ໂອ້ ບໍ່ແພ້ແລ້ວ ນ້ອງນານບໍ່ລົງມາຫາມເສື້ອໃຫ້. ເອົ້າ ນ້ອງນານຊິບໍ່ມາລົງຊ່ອຍຈານບໍ່? ອ້າວ ນັ່ງຍິ້ມແລ້ວບັດນີ້. ມາ ບ່າວຜູ້ໄທແຂງແຮງເນາະ 50 ກິໂລເດີ. ໄດ້ຊິແພ້. ໂອ້ ໂຄດເກັ່ງເນາະ. ແບກໜັກແລ້ວ ບາດນີ້ໜັກແລ້ວ. ເອົ້າ ໂຄດເກັ່ງບ່າວຜູ້ໄທເນາະ. ໂອ້ ໜັກ ເປັນຈັ່ງໃດ? ໜັກ ໜັກ ໜັກ. ໂອ້ ດີແລ້ວເນາະ. ຊິໃຫ້ນ້ອງນານຕິດໜີ້ໄວ້ ເຮົາແບກ ເຮົາຫາມໃຫ້ ທີມງານຫາມໃຫ້ ໃຫ້ນ້ອງນານຕິດໜີ້ເຮົາກ່ອນເນາະ ວ່ານ້ອງວ່າຊິຕິດໜີ້ກ່ອນ. ໂອ້ ແຂງແຮງເນາະ ຈານເນາະ. ບ່າວຜູ້ໄທເພິ່ນມາໃຫ້ເຂົ້າເນາະ ມາຂາຍເຂົ້າໃຫ້ນ້ອງນານເນາະ. ນ້ອງນານບອກວ່າບໍ່ມີເງິນຊື້ກໍໃຫ້ຕິດໜີ້ເນາະ ຖ້າຕິດໜີ້ບໍ່ມີເງິນຈ່າຍກໍໃຫ້ຟຣີໄປເລີຍເນາະ ພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກໍໄດ້ມອບເຂົ້າສານໃຫ້ນ້ອງນານແລ້ວເນາະ. FC ຈາກໃສບ່າວຜູ້ໄທ? FC ທາງຝັ່ງໄທ. ຝັ່ງໄທບໍ່? ແມ່ນໆ. ໂອ້ ຕ້ອງຂອບໃຈ ແລະກະຂອບຄຸນເພິ່ນຫຼາຍໆເນາະ ທີ່ຝາກເຂົ້າຝາກນ້ຳໄປໃຫ້ຄອບຄົວທຸກຍາກເນາະ. ນັ້ນກໍຄືຄອບຄົວນ້ອງນານເນາະ ນ້ອງນານເນາະ. ໂດຍ. ເພິ່ນບໍ່ມີເຂົ້າກິນໃນຕອນນັ້ນນະພີ່ນ້ອງ. ບ່າວໄທບ້ານນອກຂຶ້ນໄປເຮືອນຊານເນາະ ເຮືອນຄົວຂອງເພິ່ນຢູ່ທາງພຸ້ນເນາະ ແລ້ວກະເພິ່ນເປີດເຂົ້າໃຫ້ເບິ່ງເລີຍ ເປີດຕິບເຂົ້າເນາະ ຄືແບບບໍ່ມີເຂົ້າຈັກເມັດເລີຍ. ຖາມເພິ່ນວ່າເພິ່ນກິນເຂົ້າແລ້ວຫຼືຍັງ ເພິ່ນບອກວ່າຍັງບໍ່ທັນໄດ້ກິນເນາະ. ມື້ແລງນ້ອງເພິ່ນກໍຊິໄດ້ມາເຂົ້າແລ້ວມື້ແລງເນາະ. ໂດຍ. ກິນເຂົ້າສອບໜຶ່ງປະມານນີ້ ຢູ່ຄອບຄົວນ້ອງນະ ກິນປະມານຈັກເດືອນ ໄດ້ບໍ່ ເດືອນໜຶ່ງໄດ້ບໍ່? ເດືອນໜຶ່ງ. ຮອດເດືອນໜຶ່ງເນາະ. ໂດຍ. ຮອດເດືອນໜຶ່ງແລ້ວກໍຕ້ອງໄດ້ໄປຫາເງິນມາຊື້ຕື່ມອີກເນາະ. ໂດຍ. ຊິຫາເງິນທັນບໍ່ ບັດນີ້ເຈົ້າຂອງເປັນໄຂ້ເລີຍ? ບໍ່ທັນ. ຍັງຕິດໜີ້ຢູ່ເນາະ. ຍັງຕິດໜີ້. ໂອ້ຍເນາະ. ເອົ້າ ອ້າຍກະຊິບໍ່ລົບກວນນ້ອງແລ້ວເດີ ນ້ອງເປັນໄຂ້ເນາະ. ໂດຍ. ດຽວລອບໜ້າອ້າຍຊິມາຫຼິ້ນນຳໃໝ່ ໂອເຄບໍ່? ໂອເຄ. ໄດ້ເນາະ. ໄດ້. ມື້ໜ້ານະພາອ້າຍໄປຊ່ອນປາແດ່ເດີ. ໂດຍ. ໄດ້ບໍ່ ຊ່ອນຢູ່ເຊນີ້? ໄດ້. ໄດ້ເນາະ. ໂດຍ. ອໍ ຊ່ອນເວລາໃດທີ່ມັນຖືກດີນະ? ກາງຄືນ. ກາງຄືນບໍ່? ໂດຍ. ອໍ ຊ່ອນກາງຄືນ. ອ້າຍໄປໄດ້ບໍ່ກາງຄືນ? ພາອ້າຍໄປໄດ້ບໍ່? ໄປບໍ່ໄດ້. ໄປບໍ່ໄດ້. ໂດຍ. ອໍ ຊວນໝູ່ນ້ອງຫຼາຍໆຄົນໄປໄດ້ບໍ່? ໄດ້. ຄວາມໝາຍນ້ອງມັນກໍຄິດວ່າໄປສອງຄົນເນາະ ມັນກໍບໍ່ໄດ້ແລ້ວ. ນ້ອງຄິດວ່າຂ້ອຍນະໄປກັບລາວສອງຄົນເນາະ ນ້ອງເລີຍວ່າບໍ່ໄດ້ເນາະ ຖ້າໄປນຳໝູ່ລາວເປັນສີ່ຫ້າຄົນນະໄປໄດ້ເນາະ. ໄປສອງຄົນມັນກໍບໍ່ດີແລ້ວເນາະ ເຂົາກໍຊິວ່າແຫຼະ ໂອ້ຍ ສອງຄົນບໍ່ແມ່ນຜູ້ບ່າວຜູ້ສາວກັນບໍ່ວະເນາະ. ອັນທີ່ຈິງກໍບໍ່ແມ່ນເນາະ ເຮົາເປັນພີ່ເປັນນ້ອງກັນເນາະ. ພໍ່ແມ່ນ້ອງກະບໍ່ຢູ່ເຮືອນພີ່ນ້ອງ ເຮົາກະມອບເຂົ້າໃຫ້ນ້ອງກັບບ່າວຜູ້ໄທ ແລ້ວກະຊິໄດ້ເດີນທາງໄປໃສຕໍ່ບັດນີ້? ກະເດີນທາງໃສ່ໝູ່ບ້ານຂອງນ້ອງເບວ. ນ້ອງເບວບໍ່? ແມ່ນ. ອໍ ນ້ອງເບວໄດ້ມາຢ້ຽມນ້ອງຢູ່ບໍ່ ເປັນໄຂ້ນະ? ບໍ່. ລາວບໍ່ໄດ້ມາເນາະ ລາວກໍຄາວຽກຄາງານຄືກັນເນາະ. ໂດຍ. ໂອເຄ ຂອບໃຈນ້ອງ ບາຍບາຍ. ບາຍບາຍ. ດຽວພໍ້ກັນເດີ. ໂດຍ. ຊີ້ບ່າວຜູ້ໄທເນາະ ມາໂຄດຫຼາຍເລີຍເນາະ. ໂອ້ ເຂົ້າມາເບິ່ງບ່າວຜູ້ໄທເນາະ ເບື້ອງຫຼັງທ່ານຜູ້ຊົມເນາະ ໂຄດຫຼາຍເລີຍ. ເຂົ້າມາເບິ່ງເດ້ ເຂົາເຈົ້າກຳລັງຖ່າຍຄລິບ. ເຮືອນຊານຂອງເພິ່ນເນາະ ເປັນໝ່ອງເຮັດຢູ່ຄົວກິນພີ່ນ້ອງ ເປັນໝ່ອງນີ້ລະ ນີ້ນະ. ພີ່ນ້ອງເນາະ ເຮົາກະໄດ້ມອບເຂົ້າມອບນ້ຳໃຫ້ນ້ອງນານ ແລ້ວກະບໍ່ລົບກວນເພິ່ນຫຼາຍ ເພິ່ນບໍ່ສຳບາຍພີ່ນ້ອງເນາະ ກະເລີຍມອບເຂົ້າໃຫ້ເພິ່ນ ແລ້ວກະເມືອພີ່ນ້ອງ. ກະເຮົາກະຊິໄດ້ເດີນທາງຕໍ່ກັບບ່າວຜູ້ໄທ ແລະ ໄປຫາສາວເບວເນາະ ແຖວບ້ານເພິ່ນນີ້ແຫຼະ. ຄືບັນຍາກາດເຮືອນຊານບ້ານຊ່ອງຂອງນ້ອງນານເນາະພີ່ນ້ອງ. ນີ້ແຫຼະເຮືອນຊານຂອງເພິ່ນນີ້. ເອົາ ພີ່ນ້ອງ ສຳລັບຄລິບນີ້ບ່າວໄທບ້ານນອກກະຂໍລາໄປກ່ອນເນາະ ຊິໄດ້ເດີນທາງໄປຫາສາວເບວຕໍ່ເນາະ ບັດນີ້ເນາະ. ກະຂອບໃຈຜູ້ໃຫຍ່ໃຈດີເນາະ ທີ່ຝາກເຂົ້າຝາກນ້ຳມາໃຫ້ນ້ອງເດີ ຂອບໃຈແທນນ້ອງນານເດີ. ພີ່ນ້ອງ ຕອນນີ້ເຮົາກະໄດ້ອອກຈາກເຮືອນຊານຂອງນ້ອງນານໄປແລ້ວເນາະ ກະຊິໄດ້ເດີນທາງໄປຫາສາວເບວບໍ່ ບ່າວຜູ້ໄທ? ແມ່ນໆໆ. ອໍ ໄປຫາສາວເບວເນາະ ອີກປະມານຈັກຫຼັກເກາະ? ປະມານສອງສາມຫຼັກນີ້ແຫຼະ. ສອງສາມຫຼັກບໍ່? ໂອ້ ສອງສາມຫຼັກພີ່ນ້ອງເນາະ. ອາກາດຮ້ອນໆ ມື້ນີ້ພີ່ນ້ອງເອີຍເນາະ.